ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງປ້ອງປາຍກັນເບິດກັນໃນສູ່ຄູ່ສູ່ຄົນພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພໍ່ແມ່ພີ່ນ້ອງເນາະ ກໍຈົ່ງຍິນດີເຂົ້າຕ້ອນຮັບເຂົ້າສູ່ຊ່ອງຂອງບ່າວກ້າວສູ້ຊີວິດ ພໍ່ແມ່ພີ່ນ້ອງເນາະ. ໃນສຳລັບມື້ນີ້ກໍມາພົບມາພໍ້ກັບບ່າວກ້າວຕອນໃນທ່ຽງໆ ພໍ່ແມ່ພີ່ນ້ອງເອີຍ. ກະທາງບ່າວກ້າວຊິພາພີ່ພານ້ອງໄດ້ໄປເບິ່ງໄປຊົມ ມາເບິ່ງມາຊົມນຳກັນ ພໍ່ແມ່ພີ່ນ້ອງເນາະ. ກະມື້ນີ້ທາງບ່າວກ້າວຊິພາພີ່ພານ້ອງໄປຫາເຫັດມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ພີ່ນ້ອງກໍຊິວ່າເຫັດຫຍັງເດ້ຊິອອກ ບ່າວກ້າວເອີຍເນາະ ເພາະວ່າໃນຍາມນີ້ກໍບໍ່ມີເຫັດຫຍັງຊິອອກ ພີ່ນ້ອງເອີຍ ກໍຄືມີເຫັດຂີ້ອ້ອຍ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ກະທາງສາວລື່ນເພິ່ນມາພາມາເລາະຫາເຫັດຂີ້ອົງຂີ້ອ້ອຍ ມື້ນີ້ພີ່ນ້ອງເອີຍ ພາຄົນທ້ອງມາເລາະປ່າເລາະດົງແດ່ມື້ນີ້ກະພີ່ນ້ອງເອີຍ. ເພິ່ນຫາເຫັດກັນຢູ່ ກຸລຸກກຸກກົວກັນຢູ່ຕອນນີ້ກະພີ່ນ້ອງເອີຍ. ຕໍ່ເຫັດເພິ່ນກະຊິໄດ້ຢູ່ບໍ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ຄົງຊິເວົ້າຫຼາຍຢາຍກັນຫ່າງ ພໍ່ແມ່ພີ່ນ້ອງໄປເບິ່ງໄປຊົມກັນເລີຍພີ່ນ້ອງ ໄປທັກທາຍສະບາຍດີທາງສາວລື່ນກັນເລີຍພີ່ນ້ອງ ໄປກັນເລີຍ. ແລະທາງສາວລື່ນເພິ່ນກັບລູກເພິ່ນຫາເຫັດກັນກຸລຸກກຸກກົວຢູ່ພີ່ນ້ອງເອີຍ. ເພິ່ນຫາສະຕາມກອງຂີ້ອ້ອຍຈັ່ງຊີ້ແຫຼະພີ່ນ້ອງເອີຍ. ໂອ້ ເພິ່ນຫາຢູ່ທາງນັ້ນພີ່ນ້ອງເອີຍ. ບ່າວກ້າວກໍເລີຍມາເປີດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນພີ່ນ້ອງເອີຍ ວ່າເປັນຈັ່ງໃດ ວ່າເພິ່ນຊິໄດ້ຢູ່ບໍ່ພີ່ນ້ອງ ໄປເບິ່ງນຳກັນໄປ. ຢູ່ໃນຄຸເພິ່ນຊິໄດ້ແລ້ວບໍ່ ມາດົນເຕີບໄປໄດ້ພີ່ນ້ອງເອີຍ. ບ່າວກ້າວກໍຫາກັນມາເປີດຄລິບໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ຕອນມາກະພີ່ນ້ອງ ບ່າວກ້າວຕອນມາກະຖ່າຍຢູ່ຕອນນັ້ນກະພີ່ນ້ອງ ເພາະວ່າໄດ້ຍິນສຽງເພງກໍເລີຍໃຫ້ທາງສາວລື່ນເພິ່ນລົບອອກຊະພີ່ນ້ອງເອີຍເນາະ. ກະບໍ່ໄດ້ເອົາລົງໃຫ້ພີ່ໃຫ້ນ້ອງຕອນທີ່ໃຫ້ເບິ່ງຕອນທີ່ມານະພີ່ນ້ອງເອີຍ. ບ່າວກ້າວກໍເວົ້າບໍ່ຢາກຊັດເຈນປານໃດ ຢາກເວົ້າໄວແດ່ພີ່ນ້ອງເອີຍ ຕ້ອງຂໍໂທດຫຼາຍໆພີ່ນ້ອງເອີຍ. ຈັ່ງໃດກໍຝາກພີ່ຝາກນ້ອງ ມີຄວາມຄິດຄວາມເຫັນຈັ່ງໃດກໍຝາກພີ່ຝາກນ້ອງຄອມເມັນມາຫາທາງບ່າວກ້າວແດ່ພີ່ນ້ອງເນາະ. ຫຼືວ່າບ່າວກ້າວເວົ້າໄວໂພດບໍ່ ຫຼືຈັ່ງໃດກໍພີ່ນ້ອງໃຫ້ຄວາມຄິດເຫັນໃຫ້ທາງບ່າວກ້າວແດ່ພີ່ນ້ອງ ກໍບ່າວກ້າວກໍຊິພະຍາຍາມປັບໄປເລື້ອຍໆພີ່ນ້ອງເອີຍ. ຖ້າພີ່ຖ້ານ້ອງບໍ່ຄອມເມັນບອກບ່າວກ້າວ ບ່າວກ້າວກໍບໍ່ຮູ້ຈັກພີ່ນ້ອງເນາະ ກໍຊິຜິດໄປຕະຫຼອດນັ້ນແຫຼະພີ່ນ້ອງເອີຍ. ໂອ້ ເພິ່ນມາຫາເຫັດກັບນ້ອງປຸ້ຍນາພີ່ນ້ອງເອີຍເນາະ. ໂດຍ ໃຊ້ນ້ອງທິບ ໄດ້ບໍ່ເຫັດນະ? ໂດຍ ແຕ່ເຫັດກະຊ່າງອອກໃນກອງຂີ້ອ້ອຍຈັ່ງຊີ້ພີ່ນ້ອງເອີຍ. ອັນນີ້ຄືວ່າກອງຂີ້ອ້ອຍເດ້ພີ່ນ້ອງ ພີ່ນ້ອງເອີຍ ເພິ່ນມາຖອກ ເພິ່ນເອົາມາຈາກໂຮງງານ ແລ້ວກໍມາຖອກໄວ້ຢູ່ນີ້ ແລ້ວກໍຄືເຫັດເກີດຢູ່ນີ້ພີ່ນ້ອງເອີຍ. ກະທາງສາວລື່ນເພິ່ນພາມາຫາເຫັດຂີ້ອ້ອຍ ເພິ່ນວ່າຈັ່ງຊັ້ນພີ່ນ້ອງເອີຍເນາະ. ພຸ້ນແຫຼະ ທາງໂຮງງານນ້ຳຕານມິດລາວເຮົາພຸ້ນແຫຼະພີ່ນ້ອງ ກະຊິເຫັນຢູ່ບໍ່ເນາະ ເບິ່ງ ຊິປັບເຂົ້າໄປພຸ້ນ ຢູ່ໄກໆພຸ້ນແຫຼະ ພຸ້ນແຫຼະພີ່ນ້ອງເອີຍ. ຖືວ່າໄກພີ່ນ້ອງເອີຍ ບ່າວກ້າວກໍຊູມກ້ອງເຂົ້າມາກໍບໍ່ຮອດຊ້ຳພີ່ນ້ອງ ບໍ່ຢາກຮອດ ມັນຮອດປານໃດ ເພາະວ່າຢູ່ໄກແຮງ. ອັນໃດສາວລື່ນໄດ້ບໍ່? ໃຈເພິ່ນຢາກມາພີ່ນ້ອງເອີຍ. ໂດຍ ເອົາ ສະບາຍດີພີ່ນ້ອງເດີ. ໂດຍ ສະບາຍດີ. ໂດຍ ກອງຂີ້ອ້ອຍກັບສາວລື່ນນີ້ຄືແຍກກັນບໍ່ອອກເລີຍພີ່ນ້ອງເນາະ ຄືຢາກຄືຄ້າຍໆກັນນະພີ່ນ້ອງເອີຍ. ເຫັນແຕ່ແຂ້ວແຂງໆຢູ່. ເອີຍ ພີ່ນ້ອງເອີຍ ເວົ້າພໍໄດ້ຫົວຈັກໜ້ອຍກ່ອນພີ່ນ້ອງເອີຍ. ບໍ່ເວົ້າກໍບໍ່ໄດ້ຫົວພີ່ນ້ອງເອີຍ. ສະບາຍດີປ້າລຸງລູກຫຼ້າ ລູກຊາຍ. ສະບາຍດີປ້າລຸງ. ໂດຍ ຈັ່ງໃດ ໄດ້ບໍ່ເຫັດນະລູກ? ໄດ້ຢູ່ໜ້ອຍດຽວ. ໜ້ອຍດຽວຊະບໍ່? ໃຈ ໃຈ ພໍ່ເບິ່ງແດ່. ພີ້ ເຫັດເພິ່ນໄດ້ຍັງບໍ່ຫຼາຍເດ້ພີ່ນ້ອງ ຫາກມານີ້ແຫຼະ ມາກໍໄດ້ປະມານຈັກ 20 ນາທີເນາະ ສາວເລີນເນາະ. ໂອ້ ສາວເລີນເພິ່ນຫາຢູ່ພີ່ນ້ອງ ຂວດນະ ດອກນ້ອຍ. ດອກນ້ອຍຊັ້ນບໍ່ ດອກນ້ອຍກໍຖົມໄວ້ແດ່ ເຈົ້າກໍໄດ້ ໄວ້ໃຫ້ຫຼາຍຄູ່ຫຼາຍຄົນມາຂວດແດ່. ນີ້ກໍເພິ່ນເມືອເທົ່າໃດຄົນລະ ລຳກັນໄປ ລຳກັນໄປກັນມາບໍ່? ບໍ່ໄດ້ນ້ອງປຸ້ຍເອີຍ ມັນບໍ່ມີລະ ໄປກອງໄມ້ໄປ. ຕອນຂັບລົດໄຖເບິ້ນມາພັດພີ່ນ້ອງເອີຍ ຂັບລົດວີໂກ້ຄໍຍາວໄດ້ບໍ່ ເຂົາກໍມາຊິງມາເລີຍພີ່ນ້ອງເອີຍ. ພາດພັດໄດ້ຍິນສຽງເພງຢູ່ທາງແຄມທາງມາພີ່ນ້ອງເອີຍ ກໍເລີຍບໍ່ໄດ້ເອົາຄລິບທີ່ວ່າຕອນເຮົາເລີ່ມມາແລກໆ ບໍ່ໄດ້ລົງໃຫ້ພີ່ໃຫ້ນ້ອງໄດ້ເບິ່ງພີ່ນ້ອງເອີຍ. ກໍເອົາຄລິບເຮົາມາຮອດແລ້ວ ຈັ່ງມາເປີດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນນຳກັນເລີຍພີ່ນ້ອງເອີຍ ບາດນີ້ກໍໄດ້. ໂອ້ ທາງກອງນ້ອຍເພິ່ນກໍຫາຫຼາຍກອງຢູ່ໄດ໋ພີ່ນ້ອງເອີຍ. ທາງນ້ອງເບັ້ນພີ່ນ້ອງເອີຍ ໂດຍ ນ້ອງສາວເພິ່ນມານຳພີ່ນ້ອງເອີຍເນາະ. ນ້ອງສາວຢູ່ໃນບ້ານໃນເມືອງແລ້ວ ບໍ່ແມ່ນນ້ອງສາວຂອງບ່າວກ້າວເອງດອກພີ່ນ້ອງເອີຍ. ພີ່ນ້ອງວ່າ ອ້າວ ບ່າວກ້າວ ນ້ອງສາວຄືມາຫຼາຍແທ້ ເພາະວ່ານ້ອງສາວຢູ່ໃນບ້ານໃນເມືອງແຫຼະ ເພິ່ນມາພີ່ນ້ອງເອີຍ. ສຽງບ່າວກ້າວກໍຢາກແຫບໆຢູ່ໄດ໋ພີ່ນ້ອງເອີຍ ເພາະວ່າທາງບ່າວກ້າວກໍເປັນໄອພີ່ນ້ອງເອີຍ ເປັນໄອແລ້ວກໍເລີຍເຮັດໃຫ້ສຽງແຫບໆມານຳພີ່ນ້ອງ ແລ້ວກໍບໍ່ສຳບາຍມາຫຼາຍມື້ແລ້ວດອກພີ່ນ້ອງເອີຍ ແຕ່ວ່າສຽງຍັງແຫບໆຢູ່ພີ່ນ້ອງເອີຍ. ຕ້ອງຂໍໂທດນຳຫຼາຍໆພີ່ນ້ອງເອີຍ. ໃສ່ໄດ້ບໍ່ນ້ອງເບັ້ນ? ບໍ່ໄດ້ບໍ່? ມາສະບາຍດີພີ່ນ້ອງໂດ ເຈົ້າກໍໄດ້. ເຮັດໄດ້ຊິມາຫັນຫຼັງໃສ່ກັນນີ້ ມັນຊິເຮັດໄດ້ຈັ່ງຊິເຫັນໜ້າກັນບາດນີ້ນະ. ບໍ່ຕ້ອງອາຍດອກ ກ້ອງອ້າຍນະ ກ້ອງອ້າຍບໍ່ໄລ່ສວບດອກ. ໃສ່ຂອງເຈົ້າເບິ່ງດູ ຫຼາຍບໍ່? ໂອ້ ໄດ້ໜ້ອຍດຽວພີ່ນ້ອງ ເຮັດແອແຍະຢູ່. ໂອ້ ນ້ອງເບັ້ນນີ້ກໍໄດ້ ງາມຢູ່ເດ້ ຜູ້ສາວບ້ານບ່າວກ້າວນີ້ພີ່ນ້ອງເອີຍ ງາມກັນຫຼາຍຄູ່ຫຼາຍຄົນຢູ່ເດ້. ໄດ້ແລ້ວ. ອັນນີ້ຄືບໍ່ແມ່ນຜູ້ສາວເດີນີ້ພີ່ນ້ອງເອີຍ ຄືເພິ່ນມີຄອບມີຄົວແລ້ວ ທາງນ້ອງເບັ້ນນີ້ກໍເນາະ ນ້ອງເບັ້ນເນາະ. ໂອ້ ເຫັດຫາກໍອອກບໍ່ນີ້? ເອົ້າ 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 ເພິ່ນເຈີແລ້ວພີ່ນ້ອງເອີຍ ອອກຈັ່ງຊີ້ພີ່ນ້ອງ. ໂອ້ ຖົມໄວ້ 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 ເອົາວ່າ ຖົມໄວ້ ຫຼາຍໆມື້ຈັ່ງຊີ້ເນາະ. ຢ່າເອົາ ຢ່າມີດປາດ ເອົາດິນຖົມໄວ້ເຮົາ ມື້ອື່ນຈັ່ງມາເອົາກໍໄດ້ນີ້ນະ ມື້ອື່ນມື້ຮືພຸ້ນແຫຼະ. ຄັນເຂົາບໍ່ເອົາກ່ອນ ໄປເອົາກໍດີຄືກັນພີ່ນ້ອງເອີຍ. ດີກວ່າເຮົາຊິຂວັດໃຫ້ເນົ່າຖິ້ມລະເນາະ. ໂດຍ ໂຊກຂອງໃຜມັນຂອງມັນແຫຼະພີ່ນ້ອງເອີຍ. ເພິ່ນເອົາແລ້ວນະ ດອກນ້ອຍບໍ່? ໂອ້ ດອກນ້ອຍ ດອກນ້ອຍ. ເບິ່ງ ບ່າວວ່າຊິຂວັດເບິ່ງກ່ອນພີ່ນ້ອງເອີຍ ຊິເຫັນຢູ່ບໍ່? ຊິພໍແກງຢູ່ມື້ນີ້. ທາງນ້ອງເບັ້ນ ສາວເທືອງເພິ່ນໄປທາງໃດເດ້ ສາວເທືອງເນາະ? ບໍ່ເຫັນເພິ່ນເລີຍພີ່ນ້ອງ ທັງສາວເທືອງ ແລ້ວກໍທັງນ້າສາວຂອງບ່າວກ້າວມາພີ່ນ້ອງເອີຍ. ເລາະຕາມສວນອ້ອຍໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນກ່ອນພີ່ນ້ອງເອີຍ. ໄປ ໄປ ແມ່ໃຫຍ່ງາມຂອງເຮົາ. ທາງມາກັບນ້າສາວພີ່ນ້ອງເນາະ. ໄປ ເຕັມກະຕ່າ ໂອ້ ຕ້ອງໄດ້ຫຼາຍເຕີບພີ່ນ້ອງເອີຍ ຕ້ອງໄດ້ເຫັດ ເນາະ. ກັບໄປຫາເຫັດກໍຕ້ອງໄດ້ເຫັດ. ວ້າວ ຊ່າງວ່າແທ້ບາດນີ້ ຍ້າຍກ່ອນພີ່ນ້ອງເອີຍ ບໍ່ໄດ້ ເພິ່ນວ່າບໍ່ມີ ເພິ່ນວ່າ. ສາວເທືອງເປັນມືກ້ອງໃຫ້ແດ່ ອຶບ ໄປເລີຍເດີ ໄປເລີຍ. ໂອ້ຍ ໃຫຍ່ທ້ອງຝັ່ງລ່າງ ເກືອບຫົວທິ່ມ. ຊິໂກ້ເຂົາຍາວເຂົ້ານີ້ ໂອ້ຍ ລູກ FC ຊິຕົກລົດ ໂກ້ເຂົາຍາວ ລະດັບກະບະເຂົາຍາວພີ່ນ້ອງເອີຍ ສາຍຊິ່ງ. ໂອ້ຍ ພຸ້ນລະ ຜູ້ໂດຍສານເນາະ ເພິ່ນກໍລໍຢູ່ພີ່ນ້ອງເອີຍ ລໍຈັງຫວະຂຶ້ນລົດ. ໄກແຕ່ມັນເມືອງ ທາງຫ້ວຍແສນໝັ້ນ. ໂອ້ ໄກແຕ່ບໍ່ຫ້ວຍແສນໝັ້ນ ບໍ່ນານີ້ ໃນຫວ່າງຫັ້ນມັນມີຫ້ອງເນາະ ມີຫ້ວຍ ເອົາບໍ່ລະຈັກ. ອໍ ມັນມີຫຼາຍກອງຢູ່ນະ. ຍັງເປັນທາງພຸ້ນເດີ ທາງເດີນ ສາວເທືອງເອີຍ. ໂດຍ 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 ງວກຊ້າຍງວກຂວາບໍ່ໄດ້ເດ້ ພີ່ນ້ອງເພິ່ນລາຍຫູລາຍຕາບໍ່ໄດ້ເດ້. ລືມໄປ ລືມໄປວ່າຈັບກ້ອງ. ສາວເທືອງເພິ່ນຍັງບໍ່ເປັນພີ່ນ້ອງເອີຍ ຫັດໄປເລື້ອຍໆ. ຍັງບໍ່ເປັນ ຍັງບໍ່ເປັນ. ມາ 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 ມາ. ນັ້ນ ຜູ້ໂດຍສານມາຮອດແລ້ວບັດນີ້. ອຶບ ເບກ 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 ເບກ. ປ້າ ແມ່ນຈັ່ງເນາະອັນນີ້. ໜ້າດຳຄືລື ນ້ອງປຸ້ຍມາ ເອົາ ກິນນ້ຳເດີ ມາ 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 ນ້ອງຄິວເພິ່ນ ຢາກກິນນ້ຳບໍ່? ເອົາ ໄດ້ສາວທຽງຫຼາຍໆບໍ່? ໂອ້ ຫຼາຍອີ່ຫຼີສາວທຽງພີ່ນ້ອງເອີຍ ສຸດຍອດ ສຸດຍອດ ໂອ້ ຫຼາຍໆອີ່ຫຼີ ນີ້ຂອງແທ້ແນ່ນອນພີ່ນ້ອງເອີຍ ສຳລັບສາວທຽງ ສະບາຍດີພີ່ນ້ອງເດີສາວທຽງ ໂດຍ ບໍ່ໄດ້ເຫັນເພິ່ນຫຼາຍ ອອກຈາກຊ່ອງຫຼາຍເດືອນແລ້ວໄດ໋ພີ່ນ້ອງເອີຍ ທັງສາວທຽງກໍໄດ້ ຮອດປີພຸ້ນແຫຼະ. ໂອ້ຍ ເນາະ ກະບະຄໍຍາວນີ້ກໍໄດ້ ເລີຍ ເລີຍ ໄປເລີຍ ໄປບາດນີ້ ລຸຍເປັນລຸຍ ສາຍບຸກສາຍລຸຍໄປໄດ້ນີ້ນະ ໄດ້ບໍ່ຍາ ໄປ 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 ເລັວໆ ໂທດສະເທືອນເດີ ໄປຫາຜົວ ເອົາໄປຫາປ່ຽນສະຖານທີ່ບ່ອນໃໝ່ບໍ່? ແຕ່ລະຄົນໄປຫຼາຍໆໜ້ອຍ. ໂອ້ ແມ່ນ ເພິ່ນຢາກຂຶ້ນ ຮະ? ວ່າຢ້ານບໍ່ດຳນຳນີ້ນະ. ຕາກແດດຕາກລົມ. ຈາກຂີ້ຕົກຂີ້ຝຸ່ນ. ໂອ້ຍ ພີ່ນ້ອງເອີຍ ໄອລະ ຖືກຝຸ່ນມານີ້ໄອເລີຍ ບໍ່ວ່າກັນພີ່ນ້ອງເອີຍ ຂໍໂທດນຳຫຼາຍໆ ພີ່ນ້ອງເອີຍ. ບໍ່ຫາກໍບໍ່ໄດ້ກິນ. ປ່ຽນໄປທາງໃດ? ປ່ຽນໄປຫັ້ນແຫຼະ. ອອກບ່ອນເກົ່າ ອອກທາງເດີມ ອອກທາງເດີມແລ້ວກໍລ້ຽວຊ້າຍ. ໂອ້ຍ ລົດວີໂກ້ບໍ່ກ້າໄປພີ່ນ້ອງເອີຍ ມັນບຸ້ມໄປພີ່ນ້ອງເອີຍ. ໂທດ ບໍ່ໄຫວແລ້ວ. ເອີເນາະ. ສາຍຊິງໄປເລີຍ. ສາຍຊິງກໍຊິງ ຈົນວ່າຫົວທິ່ມໄປນຳ. ຈົນສາວເທືອງເພິ່ນວ່າແຂ້ວຈົນແຍະ ເພິ່ນວ່າສາວເທືອງ ເພິ່ນວ່າ ພີ່ນ້ອງເອີຍ ໂພດໂພ ເພິ່ນວ່າ. ຍັງບໍ່ໄດ້ກໍມີແຕ່ຂີ້ດິນ. ໂອ້ຍ ຊາຍເພິ່ນໄປຟັງເລີຍ. ຕານະ ບໍ່ໄດ້ມີຫຍັງດອກຕານະ ເອົາດິນຢ່າງດຽວ. ຈະບອກວ່າທາງນັ້ນເຂົາກໍປູກເນາະ. ເອົ້າ ເຮົາກໍໄປຫາຢູ່ເດ້ ເຮົາກໍໄປລົດເຂົາອີກເຕັມ ເອົາ ໂອເຄ ພີ່ນ້ອງ ດຽວລໍພໍ້ກັນບ່ອນນັ້ນນະ ບ່ອນສະຖານທີ່ບ່ອນໃໝ່ ບ່ອນສະເທບພາໄປ ພີ່ນ້ອງເອີຍ. ອ່ະ ມາເຈີກັນກອງທີສອງ ພີ່ນ້ອງ ບາດນີ້ນະ ມາຍ້າຍມາສະຖານທີ່ບ່ອນທີສອງ ບາດນີ້ ພີ່ນ້ອງເນາະ ກະຈັກຊິໄດ້ຫຼືບໍ່ລະບາດນີ້. ຖ້າບໍ່ໄດ້ຢູ່ນີ້ກໍຄືຮອດເຮືອນບາດນີ້ ພີ່ນ້ອງເອີຍ. ເພິ່ນວ່າປ່ຽນສະຖານທີ່ມາທາງນີ້ ເພິ່ນວ່າ ພີ່ນ້ອງເອີຍ. ບ່າວກ້າວກະວ່າຊິຄືກັນນັ້ນແຫຼະ ພີ່ນ້ອງເອີຍ. ພວກຍ່ຽວຫົດກໍມີ. ຜູ້ທາງສາວເທືອງເພິ່ນກໍຈັກເຮັດໄປຈັ່ງລະ ເລາະລ່ອນແລ່ນໄປມາຢູ່ ເພິ່ນວ່າ ກ່ຽວວຽນໄປໃນກອງຂີ້ອ້ອຍ ຈັກເພິ່ນເຮັດໄປຈັ່ງດອກ ພີ່ນ້ອງເອີຍ. ໂອ້ ງ່າຍກຸ້ມໆຢູ່ ເຮັດຫຍັງເດ້ບາດນີ້. ກວາດຫາຂີ້ອ້ອຍ. ໂອ້ຍ ຂ້ອຍຮູ້ຈັກແລ້ວບາດນີ້ ທີ່ວ່າເຈົ້າແຂ້ວແຍະນະ ຂ້ອຍຮູ້ຈັກແລ້ວບາດນີ້ ມັນບໍ່ແມ່ນແຍະນຳລົດຂ້ອຍ ຂ້ອຍຮູ້ຈັກແລ້ວບາດນີ້ນະ ມັນແຍະນຳເຈົ້າອັນກວາດຂີ້ຝຸ່ນນີ້ແຫຼະນີ້ນະ ງ່າຍກຸ້ມໆຢູ່. ໂອ້ຍ ເຈົ້າລະຫາໂທດໃສ່ຂ້ອຍ ເຈົ້າໃນສາວເທືອງນີ້ເນາະ ພີ່ນ້ອງເອີຍ. ງ່າຍກຸ້ມໆຢູ່ນີ້. ເຂົາໄປເອົາຢູ່ນີ້ຊິໄດ້ຄືກະດອກກະເດຍແທ້. ຫາເຫັດເພິ່ນວ່າ ພີ່ນ້ອງເອີຍ ເຮັດຫຍັງເດ້ມາເກີດຢູ່ໃນນີ້ບາດນີ້. ເຫັດອ້ອຍ. ແມ່ກັບລູກເພິ່ນກໍໃຫຍ່ໆນ້ອຍໆຢູ່. ອ້າວ ກອງທາງພີ້ເດ້ ມີໃຜແລ້ວມາສະກ່ອນລະນີ້ນະ. ໂອ້ຍ ເພິ່ນແທ້ໄປເບິ່ງ ເພິ່ນຫາກ່ອນເລີຍໄດ໋ພີ່ນ້ອງ ອັນນີ້ນະ. ຈົນວ່າຂີ້ອ້ອຍນີ້ ຈົນວ່າເພິ່ນບໍ່ໄດ້ສະພີ່ນ້ອງ ບໍ່ໄດ້ເອົາລົດສະ ຄົນສະໃຫ້ກໍໄດ້ນີ້ນະ. ສະແນ່ໄດ໋. ເດ້ ເຈົ້າບໍ່ເຫັນບໍ່ເຫັດນີ້ເຈົ້າ? ບໍ່ເຫັນ ໃສເຫັດນະ? ໃຫ້ເບິ່ງໜ້ອຍດູ. ອ້າວ ເຫັດບໍ່ຫັ້ນນະ ໃສເບິ່ງດູ ເບິ່ງດູ ອອກບາດໃດ? ໂອ້ ອອກຈັ່ງຊີ້ໄດ໋ພີ່ນ້ອງ ອັນນີ້ນະ. ບໍ່ເຫັນເຫັດເນາະເຈົ້າ. ໃຊ່ເຫັດ ໃຊ່ເຫັດ. ບໍ່ເຫັນ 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 ບໍ່ເຫັນ. ເຫັດເລີຍນີ້. ເພິ່ນຫາເຫັດແບບຊີ້ພີ່ນ້ອງ ອອກຈັ່ງແນວນີ້. ບໍ່ກໍລະບໍ່ຈັກຫຍັງພີ່ນ້ອງ. ຕາຢາກເອົາອັນນີ້ໄປໄດ້. ໂອເຄ ພໍ່ແມ່ພີ່ນ້ອງນະ ສຳລັບຄລິບນີ້ທາງບ່າວກ້າວຊິໄດ້ລາຈາກພີ່ຈາກນ້ອງໄປແລ້ວ. ພົບພໍ້ກັນໃນລະຫວ່າງຄລິບໜ້າກັນຕໍ່ໄປ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຝາກພີ່ຝາກນ້ອງ ຝາກກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງຈິດກຳລັງໃຈທາງບ່າວກ້າວຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງ. ຖ້າວ່າທາງບ່າວກ້າວວ່າຜິດພາດປະການໃດ ຕ້ອງກາບຂໍໂທດ ແລະ ຂໍອະໄພນຳພີ່ນຳນ້ອງກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ກະຈົ່ງຂໍຂອບບຸນ ແລະ ຂອບພະຄຸນທາງ FC ຫຼາຍໆທ່ານທີ່ໄດ້ເຂົ້າມາຮັບເບິ່ງຮັບຊົມແຕ່ຕົ້ນ ແລະ ຈົນຈົບ ແລະ ບໍ່ຂ້າມໝົດໂຄສະນາ ພໍ່ແມ່ພີ່ນ້ອງເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ເພິ່ນລ່ຳໆລວຍໆກັນເບິດກັນສູ່ຄູ່ສູ່ຄົນ ເບິດກັນສູ່ໝ່ອງສູ່ບ່ອນ ພໍ່ແມ່ພີ່ນ້ອງເນາະ. ບໍ່ສະບາຍ ບໍ່ໄດ້ເຈັບ. ກ່ອນລາ ລ່ຳລາພາຈາກພໍ່ແມ່ພີ່ນ້ອງໄປ ສຸດທ້າຍນີ້ ກະທາງບ່າວກ້າວຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.